ສະບາຍດີຍາມເຢັນໆ ຍາມແລງໆເດີ້ມື້ນີ້. ໂອ້ຍ ຫຼາຍມື້ບໍ່ໄດ້ອອກມາ, ຊ່ວງນີ້ບັນຍາກາດດີແຮງ, ກຳລັງແດດ ປະມານອາທິດໜຶ່ງ, ແຕ່ວ່າຝົນຕົກມື້ເວັ້ນມື້, ຈຶ່ງໄດ້ມີໂອກາດອອກມາຍ່າງເລາະຫຼິ້ນທີ່ທົ່ງນາຜາກະຕ່າຍຄືເກົ່າ. ໂອ້ຍ ຄືວ່າໂປຣໂມດເອົາແທ້ໆເນາະ ທົ່ງນາຜາກະຕ່າຍ. ບໍ່ແມ່ນການໂປຣໂມດເດີ້ ແຕ່ວ່າໃສ່ຊື່ເພິ່ນວ່າທົ່ງນາຜາກະຕ່າຍເນາະ, ແຕ່ວ່າໃນຄວາມຄິດກະຢາກໃຫ້ມັນເປັນໝ່ອງທີ່ຜ່ອນຄາຍ ນັ່ງຫຼິ້ນແບບສະບາຍໆ ກັບສວນບັນຍາກາດແບບທຳມະຊາດ. ສຳລັບສວນຂອງເຮົານີ້ກະຄືກຳລັງເຮັດມາໄດ້ປະມານ 2 ປີ 2 ປີເຕັມໆເລີຍແຫຼະ ສຳລັບການປູກເນາະ, ແຕ່ວ່າເຮັດ ກ່ອນໜ້ານັ້ນກະຊິເຮັດສຳລັບການປັບພື້ນທີ່ບຸກເບີກອີ່ຫຍັງຕ່າງໆ ກະເຮັດມາໄດ້ 2 ປີ. ລວມທັງວ່າການປູກຕົ້ນໄມ້ໃບຫຍ້າຕ່າງໆເນາະ ກະຊິມີໃນໄລຍະປະມານ 2 ປີ. 2 ປີໄດ້ຫຍັງແດ່? 2 ປີນີ້ກະເອົາລົງຕົ້ນໄມ້ເນາະ ຫຼາຍເຕີບໃນການທີ່ຈະເຮັດ ເອົາໄມ້ມາປູກເນາະ. ແຕ່ວ່າມື້ນີ້ຊິມາເວົ້າໃນເລື່ອງທີ່ວ່າ ການເຮັດແບບບໍ່ມີແຜນ ກັບມີແຜນແຕ່ບໍ່ເຮັດ. ການເຮັດແບບບໍ່ມີແຜນ ຊິເລີ່ມຕົ້ນຈາກການເຮັດທີ່ແບບບໍ່ມີແຜນກ່ອນ. ການເຮັດແບບບໍ່ມີແຜນນີ້ກໍຄື ສ່ວນໃຫຍ່ແລ້ວຊິເປັນການປູກຕົ້ນໄມ້ເນາະ, ເຊັ່ນວ່າການປູກຕົ້ນໄມ້ທີ່ກິນໝາກທັງເບື້ອງນັ້ນເນາະ, ທັງເບື້ອງນັ້ນ ກໍຄືການເຮັດທີ່ບໍ່ມີແຜນ. ຍອມຮັບເລີຍວ່າຈະເປັນການເຮັດທີ່ບໍ່ມີແຜນ ກໍຄືມີເທົ່າໃດກໍປູກ ເອົາລົງມາປູກໃຫ້ເບິດເນາະ, ເພາະວ່າຕຽມຕົ້ນໄມ້ໄວ້ຕັ້ງແຕ່ຍັງບໍ່ທັນໄດ້ດິນ ຍັງບໍ່ທັນໄດ້ຊື້ດິນ ບໍ່ທັນມີຫຍັງ, ແຕ່ວ່າເອົາຕົ້ນໄມ້ ເອົາເບ້ຍໄມ້ ເອົາຫຍັງມາປູກໄວ້ ແລ້ວກໍເລີຍບໍ່ໄດ້ມີແຜນຫຍັງ ແຕ່ເຮັດໄວ້ຊື່ໆ. ພໍທີນີ້ມາໄດ້ດິນ ກະຖືວ່າໄດ້ໂດຍບັງເອີນກະແມ່ນເນາະ, ເປັນການທີ່ໄດ້ແບບປຸບປັບ ແລ້ວກະໄວທີ່ສຸດ, ກະເລີຍເອົາຕົ້ນໄມ້ລົງມາປູກ ແລ້ວມັນກະຊິເກີນໃນລະດູການປູກ ກະເລີຍເອົາມາ ແລ້ວກະມາລົງທັງໂຊນ ທັງເບື້ອງຕາເວັນອອກ, ກະຊິລົງໄວ້ຫຼາຍໆ ລົງໄປເລື້ອຍໆເນາະ. ບໍ່ມີແຜນ, ແຕ່ວ່າເວລາມາປູກກະຍັງບໍ່ມີແຜນອີກ. ເອົາລົງມາປູກກະ ເອົາລົງມາປູກ ບໍ່ຮູ້ວ່າປູກເທົ່າໃດເທົ່າໃດ ແລ້ວກະບໍ່ໄດ້ເບິ່ງວ່າການກະເສດອີ່ຫຍັງເຂົາເຮັດຈັ່ງໃດ, ກະຄືມີແຕ່ຍ່າງວ່າຫ້າກ້າວຫ້າໂຍກ ແມ່ນໜຶ່ງກົກ ແລ້ວກະມາປູກມື້ລະຫ້າຕົ້ນວ່າຊັ້ນ, ມາມື້ລະຫ້າຕົ້ນ. ແຕ່ບາງມື້ກະບໍ່ແມ່ນເນາະ, ບາງມື້ກະເອົາມາຫຼາຍ. ແລ້ວກະເຊັ່ນກັນກັບຕົ້ນໝາກພ້າວ, ເວລາປັບລົງແລ້ວກະເອົາຕົ້ນໝາກພ້າວມາປູກ ກະບໍ່ມີແຜນອີກ. ເອົາຕົ້ນໝາກພ້າວມາ ແລ້ວກະເອົາມາ ແລ້ວກະມາຂຸດ ແລ້ວກະປູກເລີຍ, ບໍ່ໄດ້ມີແຜນຫຍັງ. ກະກ່ອນຊິປູກກະເຂົ້າໄປເບິ່ງຢູທູບໜ້ອຍໜຶ່ງ, ເຂົ້າໄປເບິ່ງຢູທູບໜ້ອຍໜຶ່ງ. ເປັນອາຈານເນາະ, ເປັນອາຈານ ຖືວ່າເປັນຢູທູບເປັນອາຈານ. ໄປເບິ່ງຢູທູບໜ້ອຍໜຶ່ງວ່າ ເຂົາບອກວ່າປູກເທົ່ານັ້ນເທົ່ານີ້ ເທົ່ານີ້ຕົ້ນ ຕໍ່ 1 ແມັດ ຕົ້ນເທົ່ານັ້ນແມັດເນາະ, ຕໍ່ໜຶ່ງຕົ້ນ ປູກໃນໄລຍະຫ່າງ 5-6 ແມັດຈັ່ງຊີ້, ເຮົາກະເອົາລົງໄປປູກເລີຍ ຂຸດເລີຍເນາະ, ເອົາມາຂຸດປູກ ເກືອບຕາຍ 30 ຕົ້ນ ຍ້ອນຄຳວ່າບໍ່ມີແຜນ. ບັດນີ້ກະເຮັດອີ່ຫຍັງ ໂອ້ຍ ຄ່ອນຂ້າງຫຼາຍໆຢ່າງເລີຍ, ຄ່ອນຂ້າງຍາກແຮງ ເພາະວ່າເຮັດບໍ່ມີແຜນ ແລ້ວກະເຮັດໃຫ້ເຮົາເມື່ອຍຄ່ອນຂ້າງຫຼາຍ. ກັບຄຳທີ່ວ່າມີແຜນແຕ່ບໍ່ເຮັດ ບາດນີ້ມີແຜນ ບາງອັນກະ ໂອ້ຍ ວາງແຜນໄວ້ຍາວ, ຫຼັງຈາກທີ່ເອົາຕົ້ນໄມ້ໃບຫຍ້າ ເອົານັ້ນອັນນີ້ລົງ ແລ້ວກະມີແຜນທີ່ຈະເຮັດເປັນເຮືອນສວນ. ບາດນີ້ມີແຜນທີ່ຈະເຮັດເປັນເຮືອນສວນ ກະ ໂອ້ຍ ແຜນໄວ້ດົນເປັນປີ ແຜນໄວ້ເປັນປີ ແລ້ວຈັ່ງໄດ້ມາລົງເຮັດ. ເປັນມີແຜນແຕ່ບໍ່ເຮັດ. ແລ້ວກໍຍັງອີກອັນໜຶ່ງທີ່ເຮົາມີແຜນ ແຕ່ເຮົາກໍຍັງບໍ່ທັນໄດ້ເຮັດເທື່ອເນາະ, ເຊັ່ນວ່າທາງເບື້ອງໜ້າ ດຽວຊິພາຍ່າງໄປເບິ່ງ. ແລ້ວຕອນນີ້ໃຫ້ຫົວອາຫານປາໄປນຳ ອາຫານປານຳ. ໂອ້ຍ ເວົ້າບໍ່ສຽງ ແນະ ນີ້ເຮັດແບບບໍ່ມີແຜນ. ອັນໂຕປານີ້ຄືກັນເດີ ໂຕປານີ້ກໍເຮັດແບບບໍ່ມີແຜນ ກໍຄືຄິດວ່າຢາກລ້ຽງເນາະ, ຄິດວ່າຢາກລ້ຽງແລ້ວກໍເອົາມາລົງໂລດ, ບໍ່ໄດ້ເວົ້າຫຍັງຫຼາຍເລື່ອງ. ເອົາລົງມາລົງ ເອົາມາລົງ ເອົາມາລົງເລື້ອຍໆ ເອົາມາລົງເລື້ອຍໆ ລົງເຮັດລົງໄປເລື້ອຍໆເນາະ. ດຽວນີ້ກະຊ່ວງໜຶ່ງ ຊ່ວງໜຶ່ງກະເຂົາມາຂາຍກະເອົາມາ ເອົາມາລົງອີກ ເອົາມາປ່ອຍອີກເນາະ, ເພາະວ່າການເຮັດຂອງເຮົານີ້ຍອມຮັບເລີຍແບບບໍ່ມີແຜນ. ນີ້ຊິພາຍ່າງມາທີ່ເບື້ອງໜ້າ ເບື້ອງໜ້ານີ້ກະ ດຽວຊິເວົ້າເລື່ອງບໍ່ມີແຜນກ່ອນ. ປູກໝາກພ້າວເນຍ ນ້ຳຫອມເນາະ ແລ້ວກະຕົ້ນມ່ວງ ຕົ້ນມ່ວງຫອມນ້ຳຜຶ້ງ ຕົ້ນມ່ວງສາມລະດູ ກະຖືວ່າໝາກມ່ວງນີ້ກະບໍ່ມີແຜນຄືກັນ. ຜູ້ລາງຄົນຈະວ່າ ໂອ້ຍ ຄືມາເວົ້າຂີ້ໂມ້ແທ້ ບໍ່ມີແຜນ ມັນຊິເຮັດອີ່ຫຍັງໄດ້ວະເນາະ ຜູ້ລາງຄົນກະຊິວ່າແນວນັ້ນ. ແຕ່ວ່າອັນນີ້ບອກແຊປະສົບການສູ່ກັນຟັງເນາະວ່າ ຄວາມຈິງແລ້ວກະຄວນຈະເຮັດແບບທີ່ມັນມີແຜນ ຄວນຈະດີທີ່ສຸດ. ໂຕນີ້ໄປຫຼິ້ນສະຫວັນນະເຂດ ໄປຫຼິ້ນສະຫວັນນະເຂດ ແລ້ວເຫັນຮ້ານຂາຍໝາກພ້າວຮ້ານໜຶ່ງ. ໂອ້ ລາວຂາຍໝາກພ້າວຕົ້ນໃຫຍ່ເນາະ ຕົ້ນໃຫຍ່ ແລ້ວກະເລີຍມັກເລີຍແຫຼະ ມັກໝາກພ້າວເດີ ບໍ່ແມ່ນມັກເຈົ້າຂອງຮ້ານ. ໂອ້ຍ ແຕ່ວ່າເຈົ້າຂອງຮ້ານງາມແຮງ ງາມແຮງ ແລ້ວກະລົມດີ ເວົ້າມ່ວນ. ແລ້ວມື້ໜ້າຊິເອົາອັນນັ້ນ ເອົາເຟສລາວມາໃສ່ເດີ ຜູ້ໃດສົນໃຈ. ບໍ່ແມ່ນໂປຣໂມດຮ້ານເພິ່ນເດີ ແຕ່ວ່າເພິ່ນກະລົມດີ ເວົ້າດີອີ່ຫຼີ. ແລ້ວກະເບ້ຍໄມ້ເພິ່ນມີແຕ່ຕົ້ນໃຫຍ່ໆງາມໆເນາະ ແຕ່ວ່າໂຕນີ້ຫັ້ນມີແມງໄມ້ມາລົກເມື່ອກີ້ນີ້ ແຕ່ວ່າເອົາແນວມາໃສ່ລະ ກະເຮັດໃຫ້ເພິ່ນຢຸດໄປ. ຍອມຮັບວ່າໂຕນີ້ເຮັດແບບບໍ່ມີແຜນເນາະ ໄປເຫັນຕົ້ນມັນງາມໆ ແລ້ວກະຊື້ມາເລີຍ ຊື້ມາປູກເລີຍ ບໍ່ໄດ້ສົນຫ້າສົນສິບ ແຕ່ວ່າຊື້ມາໃນຫົກຕົ້ນບໍ່ ຫຼືເຈັດຕົ້ນເນາະ ກະມາປູກ. ປູກນີ້ກະປູກກາງຄືນອີກ ຄຳວ່າບໍ່ມີແຜນ ບໍ່ມີແຜນຫຍັງ. ປູກນີ້ກະປູກກາງຄືນ ແລ້ວປູກຕົ້ນໝາກພ້າວຕົ້ນນີ້ຕອນ 10 ໂມງກາງຄືນເນາະ ຫຼືວ່າ 22 ໂມງ. ປູກຕົ້ນໄມ້ໂຕນີ້ບໍ່ມີແຜນ ແຕ່ວ່າແຕ່ລະຢ່າງມັນຈະແຝງດ້ວຍຈຸດດີຂອງແຕ່ລະຢ່າງເນາະ ກະຄືການເຮັດທີ່ບໍ່ມີແຜນກະດີອີກແບບໜຶ່ງ. ດີແນວໃດການເຮັດທີ່ບໍ່ມີແຜນ? ການເຮັດທີ່ບໍ່ມີແຜນນີ້ກະຄືດີໃນສິ່ງທີ່ເຮົາໄດ້ ຫຼັງຈາກນັ້ນແມ່ນດີໃນສິ່ງທີ່ເຮົາໄດ້ເນາະ. ແຕ່ວ່າກັບການທີ່ມີແຜນແຕ່ບໍ່ເຮັດ ບາດນີ້ ເນຍ ທາງເບື້ອງໜ້າ ໝ່ອງທີ່ມີນ້ຳນີ້ເດີ ມີແຜນວ່າຢາກເຮັດ ຕອນນີ້ເຮັດແລ້ວເນາະ ເຮັດແລ້ວສ່ວນໜຶ່ງ. ມີແຜນວ່າຢາກເຮັດຄູ ເຮັດຄອງ ແລ້ວກະເຮັດຄູ ແລ້ວເຮັດຄອງ ເຮັດຄູ ເຮັດຄອງ ເຮັດຄູ ເຮັດຄອງ ແລ້ວກະຈະມາລົງໝາກພ້າວ. ແຕ່ວ່າຍັງບໍ່ທັນໄດ້ເຮັດເທື່ອ ເວລາກະຜ່ານໄປເລື້ອຍໆ ຜ່ານໄປ ຜ່ານໄປ ມາໄກພໍສົມຄວນແລ້ວລະ ກະເລີຍຍັງບໍ່ທັນໄດ້ເຮັດເທື່ອເນາະ. ນີ້ກະຄືການທີ່ເຮັດແບບບໍ່ມີແຜນກັບການມີແຜນແລ້ວແຕ່ບໍ່ເຮັດ ມັນຊິມີຄວາມແຕກຕ່າງກັນ. ການມີແຜນແຕ່ບໍ່ເຮັດ ຜູ້ລາງຄົນກະວ່າ ເອີ ເຮັດຫຍັງແລ້ວແຕ່ ຕ້ອງມີການວາງແຜນກ່ອນຈັ່ງເຮັດ ມັນຈັ່ງດີ. ແຕ່ຈຸດເສຍກະຄື ບໍ່ເຫັນຫຍັງເປັນຮູບປະທຳຂຶ້ນມາ ມີຕັ້ງແຕ່ນາມະທຳເນາະ ກະຄືຄວາມຄິດ ຄວາມຝັນ ຄວາມອ່ານ ເປັນນາມະທຳຂຶ້ນມາແບບນັ້ນຊື່ໆ ໂດຍທີ່ບໍ່ໄດ້ມີຫຍັງເລີຍ. ໂຕນີ້ກະຄືຈຸດເສຍ ອັນນີ້ແມ່ນຄວາມເຫັນສ່ວນໂຕເດີ. ແຕ່ວ່າຜູ້ໃດທີ່ຄິດວ່າ ເອີ ຈຸດໃດທີ່ມັນດີ ກະເອົາມາແລກປ່ຽນກັນເບິ່ງເນາະ. ແຕ່ວ່າຍອມຮັບວ່າແຕ່ລະຄົນຈະມີຄວາມຄິດ ທິດສະດີ ບໍ່ວ່າຊິເປັນທິດສະດີໃນການໃຊ້ຊີວິດ ທິດສະດີໃນການເຮັດວຽກຫຍັງຕ່າງນີ້ ຂ້ອຍຍອມຮັບວ່າທຸກຄົນຈະມີທິດສະດີທີ່ບໍ່ຄືກັນ. ບາງຄົນຈະມີທິດສະດີທີ່ວ່າ ເອີ ເຮັດຫຍັງກະຕ້ອງມີການວາງແຜນໄວ້ກ່ອນ ແຕ່ວ່າກະບໍ່ໄດ້ປະຕິເສດເນາະ ບາງວຽກບາງງານນີ້ ທຸກຢ່າງເຮົາຈະມີການວາງແຜນຫັ້ນແຫຼະ ມັນຈັ່ງຊິດີເນາະ. ແຕ່ວ່າບາງອັນເຮົາກະວາງແຜນຄືກັນ ແຕ່ວ່າສຳລັບເລື່ອງການເຮັດສວນໂຕນີ້ນີ້ ເອົາມາແຊປະສົບການສູ່ກັນຟັງວ່າ ເຮົາບໍ່ໄດ້ມີການວາງແຜນຫຍັງ ເຮັດ ເຮັດ ເຮັດຂຶ້ນມາເລີຍເນາະ. ມີແຕ່ວ່າ ເພາະວ່າບາງເທື່ອການທີ່ເຮົາຈະໄປຈ້າງລົດແມັກໂຄມານີ້ນະ ມັນກະບໍ່ໄດ້ເປັນຄືສິ່ງທີ່ເຮົາຄິດເນາະ. ເພາະວ່າຍາມເຮົາຢາກໄປຈ້າງເຂົາ ເຂົາບໍ່ວ່າງງານນີ້ເນາະ. ບໍ່ແມ່ນຊິວ່າເຂົາຊິວ່າງໃຫ້ເຮົາຕະຫຼອດເດ້. ມື້ນີ້ກະຍັງຄົງຄຳວ່າບໍ່ມີແຜນຄືເກົ່າ. ເອົາເກືອມາໃສ່ໝາກພ້າວ ກະບໍ່ໄດ້ມີແຜນຫຍັງ. ຄ່ຳໆ ແລ້ວກະ ເອີ ຄ່ຳໆ ແລ້ວກະມາໂລດ. ຍອມຮັບອີ່ຫຼີວ່າບໍ່ມີແຜນ ແຕ່ຈຸດດີຂອງມັນກະຄືໄດ້ເຮັດ ໄດ້ລົງມືທຳ ໄຄກວ່າທີ່ເຮົາຈະຄິດຢູ່ຊື່ໆ ໂດຍທີ່ເຮົາບໍ່ເຮັດຫຍັງ. ອັນນີ້ຄືຈຸດດີຂອງການທີ່ບໍ່ມີແຜນ. ປູກຕົ້ນໄມ້ຄືກັນ ຜູ້ລາງຄົນວ່າ ໂອ້ຍ ເຈົ້າຄືປູກຫຼາຍແທ້ ວ່າຊັ້ນ ເຈົ້າຄືປູກຫຼາຍແທ້ ມັນຊິຮົກ ນີ້ເນາະ. ນີ້ ຕົ້ນມ່ວງກັບຕົ້ນພ້າວແປກັນກະມີ ແລ້ວກະຕົ້ນໄຜ່ກັບຕົ້ນມ່ວງ ແປກັນກະມີ. ອັນນີ້ກະມີປູກໃກ້ໆ ໃກ້ຊິດກັນເນາະ. ກະຍອມຮັບວ່າເຮົາບໍ່ໄດ້ມີການວາງແຜນ ວາງເລເອົາອີ່ຫຍັງຕ່າງໆ ແຕ່ວ່າບາງອັນກະມີແຜນ ແຕ່ກະບໍ່ໄດ້ເຮັດ. ນີ້ຄືຈຸດເສຍ ຈຸດເສຍທີ່ສຸດເລີຍ. ໃຜຊິວ່າແນວໃດກະວ່າເນາະ ແຕ່ວ່າລອງມາຄອມເມັນ ມາເວົ້າ ມາລົມກັນຫຼິ້ນເບິ່ງເນາະ ຜູ້ໃດທີ່ມີຄວາມຄິດ ມີໄອເດຍອີ່ຫຍັງຕ່າງໆ. ໂຕນີ້ຍອມຮັບໃນເລື່ອງຄວາມຄິດເຫັນຕ່າງໆເນາະ ເພື່ອທີ່ຈະມາປັບປຸງໃນການເຮັດການກະເສດ ເຮັດການນຳໃຊ້. ອັນນີ້ແມ່ນຢູ່ວ່າເຮົາເປັນລູກຊາວນາ ແຕ່ວ່າບາງອັນເນາະ ບາງອັນພໍ່ແມ່ເພິ່ນພາເຮັດ ເຮົາບໍ່ໄດ້ເຮັດ. ເຮົາມີແຕ່ບາງອັນເຮົາຊິໄປຈັບເລັກໆນ້ອຍໆ ນັ້ນໆນີ້ໆ ໜ້ອຍດຽວຊື່ໆ ເຮົາບໍ່ໄດ້ເຮັດຫຍັງຫຼາຍ. ແຕ່ວ່າເວລາທີ່ເຮົາມາເຮັດເອງ ກະເປັນທີ່ພໍ່ແມ່ບໍ່ເຄີຍເຮັດບາດນີ້ເນາະ. ເຫັນວ່າອັນນີ້ເວົ້າປະສົບການສູ່ກັນຟັງເນາະ ກະຄືຕອນທີ່ຢູ່ບ້ານກະເຄີຍລົມກັບແມ່ວ່າ ເຮົາຄວນຈະເຮັດແບບນີ້ແບບນີ້ ວາງແຜນແບບນີ້ໃນການທີ່ຈະເຮັດໂຄກໜອງນາ. ແຕ່ຮູ້ບໍ່ວ່າຄຳຕອບມັນອອກມາແບບໃດ ກະຄືຄ່ອນຂ້າງໄປທາງລົບ ໄປທາງຕັດກັນ ຊິວ່າໄປທາງລົບກະບໍ່ແມ່ນ 100% ກະຄືໄປທາງຕັດກັນເນາະ. ເພາະວ່າການທີ່ຈະເຮັດໂຄກໜອງນານີ້ ມັນຕ້ອງໄດ້ປັບ ມັນຕ້ອງໄດ້ເສຍພື້ນທີ່. ແຕ່ວ່າຜູ້ເຖົ້າຜູ້ແກ່ບ້ານເຮົານະ ເພິ່ນຈະບໍ່ຍອມຮັບໃນເລື່ອງນີ້ເນາະ. ເພິ່ນກະຈະວ່າ ໂອ້ຍ ເປັນຫ່ວງໄຮ່ ເປັນຫ່ວງນາ ເປັນຫ່ວງດິນ ເສຍດິນ. ແມ້ກະທັ່ງວ່າເຮັດໜອງນີ້ເຈົ້າຊິໄດ້ຫຍັງ? ເຮັດໜອງເຮົາຊິໄດ້ຫຍັງແດ່? ໜຶ່ງແລ້ວເຮົາຊິໄດ້ໜອງ ໜຶ່ງແລ້ວເຮົາຊິໄດ້ໜອງ ອັນນີ້ 100% ເນາະ ເຮົາຊິໄດ້ໜອງນັ້ນລະ. ໜອງເພື່ອເອົາມາທີ່ກັກເກັບນ້ຳ ຫຼືວ່າເປັນຈຸດທີ່ລ້ຽງປູລ້ຽງປາ. ລ້ຽງປູລ້ຽງປານີ້ກະບໍ່ໄດ້ແມ່ນອັນນັ້ນເດ້ ມັນກະຈະເປັນຄັງອາຫານຂອງເຮົາອີກອັນໜຶ່ງເນາະ ໂດຍທີ່ບໍ່ຕ້ອງໄປໃສໄກໃຫ້ມັນຫຍຸ້ງຍາກຈັ່ງຊີ້ນະ ເຮົາຈະບໍ່ໄດ້ໄປໄກເລີຍ. ຄັນວ່າສຳລັບການທີ່ໄວ້ລ້ຽງສັດນ້ຳວ່າຊັ້ນຊະເນາະ. ແລ້ວກະບາງອັນມັນກະສັດທີ່ບໍ່ໄດ້ລ້ຽງ ມັນກະຊິເປັນສັດທີ່ມາໃຫ້ເຮົາໄດ້ກິນໃນຈຸດນັ້ນຄືກັນເນາະ. ອັນນັ້ນຄືຈຸດດີ. ບາດນີ້ອັນທີສາມມາກະຊິເປັນໃນເລື່ອງທີ່ວ່າ ເຈົ້າຊິໄດ້ດິນ ດິນເອົາໄປເຮັດຫຍັງ? ດິນເອົາໄປປັບຄູປັບຄອງ ຄືແນວນີ້ເຮົາກະປັບຄູຂຶ້ນມາ ປັບຄູຂຶ້ນມາເພື່ອທີ່ວ່າ ໝ່ອງໃດມັນຫຼຸບ ໝ່ອງໃດມັນຕ່ຳ ເຮົາກະເອົາໄປໃສ່ ຫຼືວ່າເຮົາກະຊິໄດ້ຖະໜົນຫົນທາງແບບນັ້ນເນາະ. ໂຕນີ້ກະຍັງຊິເຮັດຄືກັນ ກະຄືຊິເອົາຂຸດໜອງ ເປັນຄອງຂຶ້ນມາ. ເພິ່ນຈະມີຄວາມຄິດກັບເຮົາສວນທາງກັນຄົນລະແບບ ແຕ່ກະບໍ່ເປັນຫຍັງເນາະ. ອັນນີ້ກະຄືແຊປະສົບການສູ່ກັນຟັງວ່າ ເວລາທີ່ເຮົາຈະໄປເວົ້າກັບ ອັນນ່າ ຜູ້ເຖົ້າຜູ້ແກ່ເພິ່ນບໍ່ຈັ່ງຊີ້ເນາະ ເພິ່ນກະຊິຄິດໄປຄົນລະແບບ ເຮົາກະຊິຄິດອີກແບບໜຶ່ງ. ທີ່ຈິງ ການເຮັດໂຄກໜອງນາແບບນີ້ກະ ສຳລັບຂ້ອຍເອງກະເປັນການຕັດສິນໃຈຖືວ່າໃຫຍ່ເຕີບເນາະ ຄັ້ງຍິ່ງໃຫຍ່ເຕີບ ເນື່ອງຈາກວ່າທຸກຢ່າງແມ່ນເລີ່ມຈາກສູນ ເລີ່ມຈາກສູນອີ່ຫຼີອະລໍ ເລີ່ມຈາກສູນ ທີ່ຈະຊື້ດິນ ຊື້ດິນຊື້ດອນ ເປັນຄຳບູຮານເພິ່ນພາເວົ້າເນາະ ຊື້ດິນຊື້ດອນ ຊື້ດິນມາແລ້ວກະຕ້ອງມາເຮັດຮົ້ວເຮັດຮາວ ເຮັດນັ້ນເຮັດນີ້ ເຮັດຫຼາຍໆສິ່ງຫຼາຍໆຢ່າງ ແລ້ວກະແນ່ນອນມັນກະເງິນທຶນມັນກະອອກໄປຫຼາຍ. ບາດນີ້ເວລາທີ່ເອົາລົດມາຂຸດບໍ່ ຫຼືວ່າເອົາແມັກໂຄມາຂຸດຈັ່ງຊີ້ເນາະ ເຮົາກະຕ້ອງໄດ້ໃຊ້ທຶນຈ້າງໃນການເຊົ່າລົດແຕ່ລະມື້. ອັນນີ້ເພິ່ນ ທຳອິດນະແມ່ນຈະເປັນເພິ່ນມາຮັບເໝົາເລີຍເນາະ ເພິ່ນບໍ່ໄດ້ມີຮູບແບບເຊົ່າ ເພິ່ນມາຮັບເໝົາເລີຍວ່າເຮັດດິນແບບນີ້ ແບບນີ້ ແບບນີ້ ເທົ່ານີ້ ເທົ່ານີ້ ເພິ່ນວ່າ. ລາຄາກະສູງເຕີບ. ບອກໄດ້ເລີຍວ່າການເຮັດກະເສດນີ້ກະບໍ່ແມ່ນງ່າຍສຳລັບຜູ້ທີ່ເລີ່ມຕົ້ນໃໝ່ ແຕ່ວ່າຄັນຜູ້ໃດທີ່ມີທຶນເດີມເນາະ ຊັບເດີມ ທຶນເດີມແນວໃດ ກະຄືວ່າດິນທີ່ເຮົາມີຢູ່ແລ້ວເນາະ ມີຮົ້ວມີຮາວທີ່ເຮັດມາຫຼາຍໆ ຫຼາຍປີແລ້ວ ມັນກະອາດຈະປະຢັດຕົ້ນທຶນໄປໄດ້ຫຼາຍ. ແຕ່ວ່າຂ້ອຍກະຍັງເຊື່ອເລື່ອງໜຶ່ງວ່າ ການທີ່ເຮັດນະ ມັນຊິມີຄຳເວົ້າຂອງ ລາຍການຢູທູບເພິ່ນເນາະ ເພິ່ນຊິວ່າເປັນຂອງໄທດອກ ເພິ່ນກໍຈະວ່າກິນເຂົ້າຄຳລະ ເທື່ອລະ ຍ່າງທີລະກ້າວ ກິນເຂົ້າທີລະຄຳ. ໂຕນີ້ກໍຍອມຮັບເດ້ ເປັນຄຳເວົ້າທີ່ຄ່ອນຂ້າງລົງໂຕ ກໍຍ່າງທີລະກ້າວ ຍ່າງທີລະໂຍກທີລະກ້າວ ກໍເປັນເລື່ອງປົກກະຕິ ຫຍັງກໍແລ້ວແຕ່ ຖ້າຫາກວ່າເຮົາໄດ້ລົງມືເຮັດ ເຮົາໄດ້ລົງປະຕິບັດແລ້ວ ມັນຈະບໍ່ຢຸດນິ່ງ ມັນຈະໄປເລື້ອຍໆ ແລ້ວເຮົາກໍຊິໄດ້ອີ່ຫຍັງຫຼາຍໆຢ່າງຈາກມັນ. ບົດຮຽນໃນລະຫວ່າງທີ່ເຮົາເຮັດຢູ່ເນາະ ມັນກໍອາດຈະໄດ້ຫຼາຍໆຢ່າງເຊັ່ນກັນ ບໍ່ແມ່ນຊິວ່າເຮົາຊິຢຸດນິ່ງໝ່ອງເກົ່າເນາະ. ອັນນີ້ແມ່ນແຊປະສົບການໃນການເຮັດໂຄກໜອງນາແບບນີ້ສູ່ກັນຟັງເນາະ. ສ່ວນວ່າຜູ້ໃດທີ່ມີໄອເດຍຄວາມຄິດຄວາມອ່ານ ຫຼືວ່າມີແນວທາງທີ່ຈະມາແນະນຳ ທາງເຮົາກະພ້ອມທີ່ຈະຮັບຟັງ ແລະກະນຳມາປະຕິບັດ ເພື່ອວ່າເຮົາຈະໄດ້ປັບປຸງພັດທະນາສວນເຮົານີ້ໃຫ້ມັນໄປເລື້ອຍໆເນາະ ພີ່ນ້ອງເນາະ.